ອງຕົນທີ່ໄດ້ຮັບຜິດຊອບເທົ່ານັ້ນ. ພໍ່ແມ່ເປັນຜູ້ໃຫ້ກຳເນີດ ປຽບດັ່ງກ້າເບ້ຍ ແລະ ປູກຕົ້ນໄມ້. ຄູອາຈານເປັນຜູ້ສິດສອນໃຫ້ຄວາມຮູ້ ປຽບເໝືອນເປັນຜູ້ດູແລ ແລະ ຮັກສາໃຫ້ ໃສ່ຝຸ່ນໃຫ້ຕົ້ນໄມ້ນັ້ນງອກງາມຈະເລີນເຕີບໃຫຍ່ ຂຽວສົດງົດງາມ. ຄວາມຮູ້ແມ່ນສິ່ງປະເສີດ ແລະ ມີຄ່າທີ່ສຸດ, ບໍ່ມີໃຜສາມາດຍາດແຍ່ງມັນໄປຈາກເຮົາໄດ້. ມີແຕ່ການສຶກສາຮ່ຳຮຽນເທົ່ານັ້ນ ຈຶ່ງຈະໄດ້ເຮັດໃຫ້ຄົນເຮົາຫຼຸດພົ້ນອອກຈາກຄວາມທຸກຍາກ ແລະ ສາມາດປ່ຽນໂຊກຊະຕາຂອງເຮົາໄດ້. ແຕ່ສຳລັບຜູ້ທີ່ເປັນຄູອາຈານ ແມ່ນພ້ອມແລ້ວທີ່ຈະຖ່າຍທອດຄວາມຮູ້ໃຫ້ລູກສິດນັກຮຽນ ເພື່ອໃຫ້ຮ່ຳຮຽນຄວາມຮູ້ໃໝ່, ສາມາດພັດທະນາຕົນເອງ, ຄອບຄົວ, ສັງຄົມ, ບ້ານເມືອງ, ປະເທດຊາດ. ໃນໄລຍະປະເທດຊາດ, ບ້ານເມືອງພວກເຮົາຖືກຈັກກະພັດຕ່າງດ້າວເຂົ້າມາ ແລະ ເພື່ອປະເທດຊາດ ແລະ ບ້ານເມືອງຊົນນະບົດຂອງເຮົາ. ປັດຈຸບັນປະເທດຊາດ ບ້ານເມືອງຂອງເຮົາພວມຢູ່ໃນການພັດທະນາ ມີທັງຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ສິ່ງທ້າທາຍ. ຍັງມີຄວາມຕ້ອງການກຳລັງ